ໂຄດຈາບນະທຸກຄົນ. ນີ້ ເທ່ ເທ່ໄປເລີຍນະທຸກຄົນ. ນີ້ ໂຄດເທ່ ໂອ້ໂຫ ໂຄດເທ່ນະ. ໂຄດຈາບເລີຍທຸກຄົນ. ໂອເຄ ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ. ໂອເຄ ສະບາຍດີເນາະທຸກຄົນ ກັບມາແລ້ວເພື່ອນໆ. ຝາກກົດຕິດຕາມ ກົດ Subscribe ຂໍໃຫ້ຄລິບນີ້ຂຶ້ນຟີດຈັກ 100 ວິວ. ກໍຄືສຳລັບກິດຈະກຳເຂົ້າມາກໍຄືຈູຈູໄຄເຊັນເນາະ ກໍຄືວ່າໂມບາຍເອັກມະຫາເວດຜະນຶກມານນະທຸກຄົນ. ຖ້າເປັນພາສາໄທກໍຄືສຳລັບການຄໍແລັບມາລອບກ່ອນກໍຂາຍດີເນາະທຸກຄົນ. ລອບນີ້ໄດ້ຮັບການແກ້ໄຂໃໝ່ທຸກໂຕແບບໂຄດຈາບເນາະທຸກຄົນ. ດຽວເຮົາພາໄປເບິ່ງທີລະໂຕ. ຍິນດີຕ້ອນຮັບສູ່ Mobile Legends. ໂອ້ໂຫ ໂຄດຈາບທຸກຄົນ. ໂອ້ຍ ເປັນໃດທຸກຄົນ ຄືເປັນໃດ ແບບມັນມີຂຶ້ນທາງຂ້າງ ໂຄດຈາບນະທຸກຄົນ. ນີ້ ເທ່ ເທ່ໄປເລີຍນະທຸກຄົນ. ນີ້ ໂຄດເທ່ນະ ແບບເທ່ທຸກໂຕເລີຍທຸກຄົນ. ໂອ້ຍ ລືມເຂົ້າໄປເບິ່ງຢູ່ຫັ້ນ ຈະໄດ້ໄປໃຫ້ເບິ່ງທ່າວາບເນາະທຸກຄົນ. ທ່າວາບກໍໂຄດເທ່ເລີຍ. ນີ້ເປັນໃດ ຖືວ່າມັນປັບໃໝ່ ຖືວ່າໂອເຄຢູ່. ມາເບິ່ງໂກໂຈຊາໂຕລຸເນາະທຸກຄົນ ສຳລັບຕີເບສິກ. ໂອ້ໂຫ ໂຄດເທ່ນະ. ໂຄດຈາບເລີຍທຸກຄົນ. ໂຄດເທ່ເລີຍ. ເມື່ອກ່ອນນີ້ ຕອນມັນຍັງບໍ່ດົນໆນະ ໂກໂຈນີ້ ແບບເດີນບໍ່ໄດ້ ໄລ່ຜູ້ໃດເຈີ ຄ້າຍໆກັບກອດດຽວນີ້ນະທຸກຄົນ. ໂອ້ໂຫ ໂຄດເທ່. ຂອງເຮົາມັນມີສາມໂຕເນາະທຸກຄົນ. ສຳລັບເຊັດນີ້ ເອົາອອກໄປສາກ່ອນ. ຍັງຂາດແຕ່ໂນບາລະ ລອບນີ້ກໍໜ້າຈະໄດ້ເອົາ. ວ່າຊິຍັດເລີຍ ແຕ່ມັນໜ້າຈະເບິດຫຼາຍເນາະທຸກຄົນ. ເພັດແຮ່ງລາຄາຂຶ້ນຊ່ວງນີ້. ຢ່າລືມນະ ເຮົາມີ ນີ້ ເຮົາມີສາມແລ້ວ ສົ່ງໄດ້ຢ່າງລະສາມໂຕເນາະທຸກຄົນ. ສຳລັບຄົນໃດທີ່ສົນໃຈ ບໍ່ຢາກເຕີມເອງຫັ້ນນະ ກະສົ່ງໄດ້ເນາະ ສຳລັບສະກິນ. ຢ່າລືມນະທຸກຄົນ ມັນມາໃໝ່ໆ ກໍຄືມັນຈະມີໄອ້ເນີ້ຍ ມັນໃຫ້ເຕີມທຸກຄົນ. ນີ້ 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 ເຕີມ 250 ເພັດ ເຮົາຈະໄດ້ສຸ່ມຟຣີສອງຄັ້ງ. ນີ້ ເພັດເຮົາກໍບໍ່ໄດ້ເສຍເນາະທຸກຄົນ ແຖມໄດ້ສຸ່ມຟຣີອີກ. ຖ້າ 700 ເຮົາກໍໄດ້ 60 ດາວເນາະ. ນີ້ ຖ້າເຮົາເຕີມຕາມນີ້ແຫຼະ ເຮົາເຕີມແຕ່ຊ່ຳນີ້ແຫຼະ ງົບບໍ່ມີເນາະທຸກຄົນ. ແຕ່ວ່າຖ້າມີງົບນີ້ກໍຈັດຢູ່ເນາະທຸກຄົນ. ແລະອີກບ່ອນໜຶ່ງ ຊື້ຢູ່ນີ້ ນີ້ທຸກຄົນ ນີ້ ມັນຊື້ໄດ້ອັນໜຶ່ງ. ສະຫຼຸບກໍຄືເຮົາໄດ້ມາຢູ່ສາມກັດເນາະທຸກຄົນ. ດຽວເຮົາໄປລອງສຸ່ມໃຫ້ເບິ່ງ. ຖ້າວ່າວິທີປະຢັດກໍຊິບໍ່ເບິດຫຼາຍເນາະທຸກຄົນ ກໍຄືຈະສຸ່ມໄປວັນລະຄັ້ງ ແລ້ວໂທເຄັນມັນຈະມາສອງລອບເນາະທຸກຄົນ ກໍຄືມາວັນທີ 14 ແລ້ວກໍວັນທີ 21 ເນາະທຸກຄົນ. ສຳລັບໂທເຄັນມັນເຂົ້າມາແລ້ວ ເຮົາກໍເຕີມເຂົ້າສອງລອບ ໜ້າຈະບໍ່ເບິດຫຼາຍ. ສຳລັບຄົນໃດທີ່ຢາກໄດ້ຈັດເລີຍກໍປະມານ 3,000 ປາຍເພັດ ຫຼື 4,000 ເພັດ ແລ້ວແຕ່ດວງເນາະທຸກຄົນ. ນີ້ ມັນບໍ່ຄືພວກທີ່ວ່າມີສະກິນເນາະທຸກຄົນ. ອັນນີ້ມັນເປັນ ອັນນີ້ນະເບິດຫຼາຍ. ຖ້າເປັນພວກສະກິນລີເຈນຂອງອ້າຍຈະບໍ່ເບິດຫຼາຍ ເພາະວ່າຄົນທີ່ມີສະກິນຫຼາຍມັນຈະຊ້ຳເດ້. ເຮີ້ຍ ກົດ 315 ເພັດ ເຮົາຈະໄດ້ກົດ 10 ຄັ້ງເດ້. ເຮົາກົດ 10 ຄັ້ງໃຫ້ເບິ່ງເລີຍເພື່ອນໆ. ບາງທີມັນອອກຫັ້ນນະທຸກຄົນ ຈັກໂຕກໍໄດ້ມາ. ແບບສົມມຸດມັນອອກແລ້ວ ເຮົາກໍຈະໄດ້ເປັນແບບໂທເຄັນຊ້ຳກໍໄດ້. ອຸ້ຍ ອຸ້ຍ ເພາະວ່າຂໍ້ດີຂອງເຮົາ ເຮົາມີໄອ້ຫຼາຍແລ້ວທຸກຄົນ. ໄດ້ຫຍັງນີ້ ນີ້ ໂຕນີ້ເຮົາມີແລ້ວ ໂຕນີ້ເຮົາມີແລ້ວ. ໂອ້ໂຫ ລອບດຽວໜ້າຈະໄດ້ຫຼາຍຮ້ອຍຢູ່ນະທຸກຄົນ. 20 ລອບດຽວເຮົາໄດ້ຢູ່ 220 ນະທຸກຄົນ. ຢ່າລືມ ສຳລັບຄົນໃດສົນໃຈຢາກໄດ້ ທັກມາຫຼັງໄມເນາະທຸກຄົນ ອ້າຍແປະໄວ້ເລີຍເດີ ເຟສບຸກ ຫຼືເບີເນາະທຸກຄົນ. ສຳລັບຄົນໃດທີ່ຢາກໃຫ້ສົ່ງໃຫ້ ມັນສົ່ງໄດ້ນະທຸກຄົນ. ເຫັນເຂົາໂພສນະ 1.1 ເນາະທຸກຄົນ. ດຽວມາລົມກັນຫຼັງໄມນີ້ ຂອງອ້າຍສົ່ງໄດ້ຢ່າງລະສາມໂຕ ບໍ່ວ່າຈະເປັນຢູຈິນ ມິງູມິ ໂກໂຈເນາະ. ຖ້າວ່າອ້າຍໜ້າຈະເອົາໂຕນີ້ກ່ອນແລ້ວຄ່ອຍສົ່ງເນາະທຸກຄົນ. ຖ້າວ່າກັດມັນມາສອງລອບກະຊິບໍ່ແພງປານໃດ ຖ້າເອົາເລີຍກະຊິແພງໆໜ້ອຍໜຶ່ງເນາະ ສຳລັບຄົນໃດທີ່ວ່າບໍ່ຢາກເຕີມເອງ. ຖືວ່າໂອເຄເລີຍເດ້ ໂຄດຈາບເນາະທຸກຄົນ. ເປັນໃດ ຈາບ. ນີ້ ສຳລັບການສຸ່ມເນາະ ສຸ່ມ 20 ເທື່ອ ເຮົາໄດ້ສຸ່ມຟຣີອີກໜຶ່ງຄັ້ງ. ແລ້ວທີນີ້ຖ້າເຮົາສຸ່ມ 130 ເຮົາຈະໄດ້ສຸ່ມຟຣີອີກ 10 ຄັ້ງເນາະ. ຖ້າເຮົາສຸ່ມ 160 ເຮົາຈະໄດ້ມາອີກ 100 ໂທເຄັນ. ສຸ່ມ 190 ກໍໄດ້ມາອີກ 180 ເນາະ. ຖືວ່າໂອເຄ. ໂຕນີ້ເຮົາມີຢູ່ 200 ນະທຸກຄົນ. ສຸ່ມໄປວັນລະຄັ້ງ ວິທີປະຢັດຄືສຸ່ມໄປວັນລະຄັ້ງນະທຸກຄົນ.